ມື້ນີ້ເຮົາຊິພາມາເບິ່ງການຕີວອລຂອງເຮົາເນາະ ຊຶ່ງຕີປາແດກມື້ເຊົ້ານີ້ກໍລົງຄລິບມື້ເຊົ້ານີ້ ກໍເລີຍຄິດພໍ້ມື້ກີ້ນີ້ແຫຼະ ກໍເລີຍວ່າຊິອັນນັ້ນ ຊິອັດຄລິບ ແລ້ວກະເອົາລົງຢູທູບເບິ່ງ ເພື່ອເປັນແນວທາງໃນການຕີວອລຄັ້ງຕໍ່ໄປ. ມາທຸກຄົນມາ ນີ້ແມ່ນຖານຂອງຂ້ອຍເນາະ ຖານຂ້ອຍແຕກໄປ ແຕກກະອັນດັບ 7 ມາຕີ ແຕ່ບໍ່ໄດ້ສາມດາວທຸກຄົນ. ເຮົາອັນດັບ 8 ທຸກຄົນ ອັນດັບ 7. ສ່ວນຂ້ອຍຕີແມ່ນອັນດັບ 8 ກັບອັນດັບ 10 ເນາະທຸກຄົນເນາະ. ອັນດັບ 8 ນີ້ໄດ້ສາມດາວ. ດຽວເຮົາມາເບິ່ງວ່າການຫຼິ້ນຕົວລະຄອນ ຫຼິ້ນຮີໂຣຕົວໃດແດ່ ຈຶ່ງສາມາດໄດ້ສາມດາວໄດ້ຂະໜາດນີ້ທຸກຄົນ. ມາ ສູດກໍແມ່ນສູດຕົວເກົ່າທຸກຄົນເນາະ ສູດຊຸບເປີມັງກອນ. ກ່ອນອື່ນໝົດຂ້ອຍຕ້ອງຍິງຕົວນີ້ກ່ອນທຸກຄົນ ຍິງເອົາຄີແລ້ວກໍເຄື່ອງອັນນີ້ ແຕ່ມັນຍິງບໍ່ໄດ້ທຸກຄົນ ກໍໄດ້ຫຼາຍແຕ່ຄີອັນດຽວ ແຕ່ບໍ່ເປັນຫຍັງທຸກຄົນ ນີ້ມັນແມ່ນບັນຫາສຳລັບເຮົາ. ມາ ຕໍ່ຕະເທິງໝົດທຸກຄົນ ຕໍ່ບະລູນຍັກເຂົ້າມາ ເປີດ ຫຼັງຈາກນັ້ນກໍຊິໄອເທັມແຍກລ່າງກ່ອນທຸກຄົນ ເພື່ອໃຫ້ມັນສາມາດທຳລາຍອາວຸດດ້ານໃນໄດ້. ແຕກໝົດທຸກຄົນ ດ້ານໃນນີ້ ເຫຼືອແຕ່ຄີສອງອັນ. ອາວຸດອັນອື່ນກໍບໍ່ໜ້າກົວທຸກຄົນເດ້ ເພາະວ່າມັນກະອາວຸດໜັກໆ ຕົວແມ່ມັນກະແຕກໝົດແລ້ວທຸກຄົນ. ມີແຕ່ເສົາລາວານີ້ ເສົາລາວາກໍມີແຕ່ອັນດຽວທຸກຄົນ ກໍບໍ່ເປັນຕາຢ້ານປານໃດ ເພາະວ່າເຮົາກໍມີມັງກອນເທົ່າໃດ ໜຶ່ງ ສອງ ສາມ ສີ່ ຫ້າ ຫ້າໂຕທຸກຄົນ. ມັງກອນຍັກ ບໍ່ເປັນຕາໜ້າຢ້ານປານໃດທຸກຄົນ. ມັງກອນກໍຕີຂະໜາບທັງເທິງລົງມາຮອດລຸ່ມ ແລ້ວກະຄີນກໍຕີທັງລຸ່ມຮອດເທິງ ບາດນີ້ ໂອ້ ປະສານງານເຂົ້າໄປທຸກຄົນ. ສູດນີ້ມັນບໍ່ແມ່ນວ່າຊິໄດ້ສາມດາວ ກາລັນຕີວ່າສາມດາວຕະຫຼອດທຸກຄົນເນາະ. ມັນຕ້ອງເບິ່ງຖານເຂົາກ່ອນວ່າ ຖານເຂົານັ້ນຊິເຮັດຈຸ້ມ ຫຼືວ່າຖ້າເປັນຖານແບບແຍກໆອອກໄປ ຢ່າງເຊັ່ນຖານແບບນີ້ເນາະທຸກຄົນເນາະ. ດຽວຊິເບິ່ງ ນີ້ ແບບນີ້ນີ້ ຂ້ອຍຕີບໍ່ໄດ້ເລີຍ ເພາະວ່າອາວຸດມັນບໍ່ໄດ້ຈຸ້ມກັນເດ້. ແບບນີ້ມັນຫ່າງກັນຫຼາຍ ຫ່າງກັນຫຼາຍ ແລ້ວກະອີກຢ່າງ ບ້ານກໍຢູ່ແຖວໆຂອບໆນີ້ນະ. ຄັນເຮົາໄປຕີຈັ່ງຊີ້ ສົມມຸດວ່າຂ້ອຍເຂົ້າເນາະ ເຂົ້າເທິງໆປຸບນີ້ ຢ່າງມາກກໍໄດ້ແຕ່ອາວຸດສ່ວນກາງນີ້ນິດດຽວນະທຸກຄົນ. ສ່ວນເສົາລາວົງລາວານີ້ກໍເຮົາກໍບໍ່ໄດ້ນະທຸກຄົນ ເພາະວ່າມັນຢູ່ຫ່າງກັນເກີນທຸກຄົນ. ມັນສູດເຮົາຫຼິ້ນກໍສູດສະເພາະແຕ່ບ້ານໃກ້ໆທຸກຄົນ. ຢ່າງສູດນີ້ຄືກັນທຸກຄົນ ຂ້ອຍຕີບໍ່ໄດ້ສາມດາວ ແຕ່ກໍເກືອບໄດ້ນະ ແຕ່ກໍບໍ່ໄດ້ທຸກຄົນ. ນີ້ ຢ່າງນີ້ມັນຫ່າງໆເລີຍທຸກຄົນ ໂອກາດຊິຊະນະນີ້ໜ້ອຍຫຼາຍ ມັນຫ່າງໆແບບນີ້. ມາ ລອງເຂົ້າເບິ່ງໄດ້ກໍໄດ້ທຸກຄົນ ກັນເດ້. ຂ້ອຍຈຳໄດ້ວ່າຂ້ອຍຕ້ອງເອົາເຄື່ອງເປົ່າລົງກ່ອນທຸກຄົນ ໃສ່ທະນູ ທະນູໃໝ່ ເອົາເຄື່ອງເປົ່າລົງເນາະ. ໄລ່ກໍວ່າແຕ່ໄດ້ທຸກຄົນ ໄລ່ກໍບໍ່ໄດ້ຕົວນີ້. ເຂົ້າເທິງ ເທິງ ຂ້າງເທິງ ເຂົ້າກ່ອນມັງກອນສອງຂ້າງ ໃຫ້ມັນເກັບປະກອບ ແລ້ວກະລົງມັງກອນຍັກຂຶ້ນເບິດນີ້ ແລ້ວກະລົງບົນດຸນຍັກ. ເຈົ້າຂອງຫຼົງກົດອັນນ່າ ຄັ້ງແລກຫຼົງກົດອັນຕີຂອງຄິງທຸກຄົນ. ໂອ້ ເສຍດາຍເວີຍ. ແລ້ວກໍກິນນ້ຳຢາແຍກລ່າງ ຕີກົບ ກົບ ກົບ ໃຫ້ມັນເອົາເບິດສີ່ອັນກ່ອນ ກົບ ກົບ. ນີ້ຍັງແຕ່ຕົວດຽວນີ້ທຸກຄົນ ທີ່ມັນບໍ່ ອັນນັ້ນບໍ່ແຕກນະ. ໂອ້ ແລ້ວກະເສົາລາວາ ມັນມີຫຼາຍອັນນະທີ່ຍັງບໍ່ແຕກນະທຸກຄົນ ກໍເລີຍບໍ່ໄດ້ສາມດາວ. ນີ້ຄິງຕີທັງລຸ່ມຄືເກົ່າທຸກຄົນ ຄິງເກັບທັງລຸ່ມ ເກັບທັງລຸ່ມກ່ອນ. ນີ້ໜ້າຈະຕາຍນະຄິງນະ ທຸກຄົນນະ ຕາຍ ເພາະວ່າມັນເລືອດມັນຫຼາຍກວ່າ. ແລ້ວກະໃຫ້ມັງກອນເກັບເທິງ ມັງກອນເກັບເທິງ ມັງກອນສ່ວນຫຼາຍກະເກັບລຸ່ມກໍມີ. ຄິງນີ້ເສົານີ້ ເສົາຫຍັງເອີ້ນບໍ່ຈັກຊື່ມັນ ເຂົາເອີ້ນມັນເສົານ້ຳມ່ວງທຸກຄົນ ເສົາລຳ ເສົານ້ຳລຳ ໃສ່ນ້ຳລຳອັບເດ້ ເສົານ້ຳລຳ ແຮງເປັນແຮງເລີຍ ເສົາດຽວ ເສົາດຽວນະ. ເກັບ ນີ້ມັງກອນມັນຍິງເດ້ ສອງສາມ ບໍ່ເຖິງຫ້າ ບໍ່ເຖິງ 10 ວິນະ ຕາຍໜຶ່ງ ມັນຊິຍິງໄດ້ ໜຶ່ງ ສອງ ສາມ ເລືອດຕົວນີ້ກໍປະມານຫ້າລູກ ຕາຍ ມັງກອນນະ. ມັງກອນເກັບລຸ່ມກໍມີ ເກັບເທິງໄປຕົວໜຶ່ງ ແລ້ວກະພໍມັນເກັບລຸ່ມອີກຕົວໜຶ່ງ. ມັງກອນຕົວນີ້ເກັບລຸ່ມອີກ ເກັບພວກຂອບທຸກຄົນ. ຕາຍ ເຫຼືອສອງໂຕ ເຂົາຈະມີ ຈະມີແຕ່ຄົນດຽວທຸກຄົນ. ໂອ້ ເສຍດາຍຢ່າງດຽວເລີຍ ເມື່ອກີ້ມັນຍິງ ປຶບ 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 ຕາຍ. ມັງກອນຂ້ອຍເບິດ ມັງກອນຂ້ອຍເລືອດໜ້ອຍດຽວ ຖ້າເລືອດເຕັມຫຼອດນະ ໂອ້ ຊະນະຢູ່ເກມນີ້ ເອົາທຸກຄົນ. ໂອເຄທຸກຄົນ ກໍມີປະມານນີ້ແຫຼະທຸກຄົນເວີຍ ໃນການຕີວໍຂອງທາງທີມຂອງຂ້ອຍເນາະ. ອັນນີ້ເປັນວໍບ້ານ ເອີຍ ບໍ່ແມ່ນບ້ານ ທີ່ເປັນແຄນ ແຄນ 21 ເວລ 21 ແລ້ວກໍແຄນ 17 ທຸກຄົນ. ທີ່ບ້ານເຂົາກໍຫຼາຍນະ ບ້ານເຂົາມີແຕ່ບ້ານທຶກໆໆໆ ບ້ານເຮົານີ້ກໍ ກໍໜັກຢູ່ ແຕ່ວ່າສ່ວນຫຼາຍເວລ 17 ມີແຕ່ບ້ານດຽວ ເຂົາມີສາມບ້ານ ໜຶ່ງ ສອງ ສາມ ບໍ ເສິກນີ້ຄືຊິໜັກຢູ່ດອກທາງຂ້ອຍ. ໂອເຄທຸກຄົນ ໃຜເຂົ້າມາເບິ່ງຮັບຊົມກໍຂອບໃຈຫຼາຍທີ່ເຂົ້າມາຮັບຊົມມາຟັງ. ໂອເຄ ພົບກັນຄລິບໜ້າທຸກຄົນ ບາຍບາຍ.